ສະບາຍດີທຸກຄົນ, ອັນນີ້ກໍຊິເປັນຜັກເຮົາລ້າງໄວ້ແລ້ວເນາະ, ຊິກິນກັບເຂົ້າຊອຍ. ມື້ນີ້ເຮັດເຂົ້າຊອຍກິນເດີທຸກຄົນ. ກໍຊິມາເລີ່ມຜັດໜ້າເຂົ້າຊອຍເລີຍເນາະທຸກຄົນ. ໜ້າເຂົ້າຊອຍນີ້ເຮົາກໍຊິມີຫອມບົ່ວແດງ, ກະທຽມເນາະ, ສັບຜັດເຂົ້າໃຫ້ມັນຫອມ ແລ້ວຈັ່ງເອົາຊີ້ນລົງເນາະ. ຊີ້ນນີ້ເປັນຊີ້ນບົດ, ຜູ້ໃດມັກແບບມີຕິດມັນແດ່ກໍເອົາສາມຊັ້ນມາບົດເລີຍເດີທຸກຄົນ. ສາມຊັ້ນ ໝູສາມຊັ້ນຫັ້ນມາບົດເນາະ, ແຕ່ວ່າຖ້າໃຜບໍ່ມັກກໍສາມາດເອົາຊີ້ນສົດກໍໄດ້ເນາະ, ແຕ່ວ່າຊີ້ນສົດກະ ມັນກະຊິເນື້ອຢາກແຂງໆໜ້ອຍໜຶ່ງ. ອັນນີ້ຂ້ອຍກໍເອົາຕິດມັນໜ້ອຍໜຶ່ງເນາະ, ເພາະວ່າຂ້ອຍບໍ່ມັກມັນຫຼາຍ, ຂ້ອຍມັກເອົາຊີ້ນ ແຕ່ວ່າກໍມີມັນແຊກໜ້ອຍໜຶ່ງ. ຫຼັງຈາກທີ່ເຮົາຜັດເນາະ ສຸກຈັ່ງຊີ້ແລ້ວເນາະ, ເຮົາກໍຊິຕຳຖົ່ວເນົ່າໄວ້ເນາະ. ອັນນີ້ຖົ່ວເນົ່າເດີທຸກຄົນ, ເອົາໃສ່ນີ້ ຖົ່ວເນົ່າມາຜັດໃສ່. ຖົ່ວເນົ່ານີ້ຕຳໃສ່ອັນໜ້າໝາກເຜັດນຳເດີ, ໝາກເຜັດທີ່ເຮົາມາເຮັດໜ້ານ້ຳເຂົ້າປຸ້ນຫັ້ນນະ. ມັນຈັ່ງຫອມເນາະ, ໃຫ້ມັນມີລົດຊາດ ແລ້ວກໍມີສີສັນງາມຫັ້ນນະ. ແລ້ວກໍເຮົາກໍຊິມາຜັດຊີ້ນໃສ່ຖົ່ວເນົ່າໃຫ້ມັນຫອມໆ ຈົນມັນແຫ້ງໆ ຈົນມັນຫອມພຸ້ນແຫຼະ, ຈົນມັນແຫ້ງ ມັນຫອມ ມັນແດງເປັນຕາໜ້າແຊບພຸ້ນແຫຼະ. ນີ້ມັນກະແຫ້ງ ມັນກະເປັນຕາໜ້າແຊບ ເປັນຕາກິນແລ້ວເນາະທຸກຄົນ, ເປັນສີສັນຂຶ້ນມາແລ້ວ. ເຮົາກໍຊິຂົ້ວໄປ, ແລ້ວບາດນັ້ນເຮົາກໍຊິເອົາໝາກເລັ່ນໃສ່. ໝາກເລັ່ນນີ້ກໍແລ້ວແຕ່ເນາະ, ໃຜຢາກໃສ່ໜ້ອຍໃສ່ຫຼາຍກໍແລ້ວແຕ່ເຮົາມັກ. ເຮົາມັກຫຼາຍເຮົາກໍໃສ່ຫຼາຍ, ແບບຢ່າໃຫ້ມັນມີສີແດງຫຼາຍຫັ້ນນະ. ແລ້ວລົດຊາດມັນກໍຊິເປັນສົ້ມຫວານເນາະ, ເຮົາກໍມາຊີມເບິ່ງລົດຊາດເບິ່ງກ່ອນ. ເພາະວ່າຖົ່ວເນົ່າຫັ້ນເຂົາເຈົ້າປຸງມາແລ້ວເນາະ. ຖ້າໃຜບໍ່ຢາກເອົາໂຕເຂົາເຈົ້າປຸງມາແລ້ວ ກໍເອົາໂຕເປັນແຜ່ນກໍໄດ້ເນາະ, ເປັນແຜ່ນທີ່ວ່າເຂົາເຈົ້າເຮັດເປັນແຜ່ນໄວ້. ເຮົາເອົາມາຂາງໄຟຫອມໆ ແລ້ວເຮົາກໍເອົາມາຕຳໃສ່ ກໍຫອມຄືກັນ, ກໍຫອມຄືກັນ. ແຕ່ວ່າຂ້ອຍເອົາ ມັນບໍ່ມີເນາະ ມື້ວານນີ້ ຢາກໄດ້ໂຕເປັນແຜ່ນ ແຕ່ວ່າມັນບໍ່ມີ ກໍເລີຍເອົາໂຕທີ່ວ່າເຂົາເຈົ້າ ໂຕປຽກຫັ້ນນະ, ໂຕເຂົາເຈົ້າປຸງແລ້ວຫັ້ນນະ. ແຕ່ວ່າເຂົາເຈົ້າກໍເຮັດເປັນກິໂລ ເປັນເຄິ່ງກິໂລເນາະ, ແຕ່ຂ້ອຍເອົາເຄິ່ງກິໂລ 25,000 ກໍເລີຍມາໃສ່ ກໍຫອມຄືກັນ. ແຕ່ວ່າຊິໃຫ້ຫອມກໍບໍ່ທໍ່ໂຕແຫ້ງ ເຮົາໄດ້ໄປຂາງໄຟເດ້ເນາະ. ໜ້າຕາເປັນຕາແຊບແລ້ວທຸກຄົນ, ຫອມກຸ້ມບ້ານກຸ້ມເມືອງໄດ໋ນີ້. ຫຼັງຈາກທີ່ວ່າເຮົາເຮັດໜ້າແລ້ວແລ້ວ ເຮົາກໍຊິມາເບິ່ງນ້ຳຊຸບເຮົາກໍໄດ້ທີ່ຄືກັນແລ້ວເນາະ. ນ້ຳຊຸບນີ້ກໍຕົ້ມກະດູກໝູ ກໍແລ້ວແຕ່ມັກອັນໃດກໍໃສ່ອັນນັ້ນເນາະທຸກຄົນເນາະ. ມັກລູກຊີ້ນກໍໃສ່ລູກຊີ້ນ, ມັກອັນໃດກໍໃສ່ອັນນັ້ນ. ຂ້ອຍກໍໃສ່ຫອມບົ່ວໃຫຍ່, ໃສ່ຫົວໄຊເທົ້າ ແລ້ວກໍຫົວກະໂລດເນາະນີ້. ຕົ້ມກະດູກໝູ ຂ້ອຍກໍຊິເອົາມາຊອຍເນາະ. ນີ້ ມາໃສ່ແລ້ວທຸກຄົນ, ມາກິນນຳກັນເດີທຸກຄົນເດີ. ນີ້ເປັນຕາແຊບບໍ່? ນີ້ໆໆ ໃສ່ໃຫ້ກິນແລ້ວທຸກຄົນ, ມາກິນນຳກັນ. ໃສ່ຕອນໜ້ອຍໜຶ່ງ, ຖ້າໃຜບໍ່ມັກກະບໍ່ໃສ່, ໃສ່ແຕ່ໜ້າກະໄດ້ເນາະ, ກະແຊບຄືກັນ. ມາກິນນຳກັນເດີທຸກຄົນ, ແຊບໆ. ດົນໆກໍຊິມີເວລາເຮັດກິນເທື່ອໜຶ່ງດອກເນາະ, ເພາະວ່າເຮົາເປັນຄົນມີວຽກຫຼາຍຫັ້ນນະ, ກໍເລີຍບໍ່ທັນໄດ້ເຮັດເນາະ. ຄຶດຢາກອີ່ຫຼີຈັ່ງໄດ້ເຮັດທຸກຄົນ. ມາກິນນຳກັນ, ມາກິນນຳກັນ. ເປັນຕາແຊບບໍ່ທຸກຄົນ? ເຈີກັນຄລິບໜ້າເດີທຸກຄົນເດີ. ມາກິນນຳກັນ. ບາຍບາຍ.